ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ. ມື້ນີ້ກໍມາພົບກັບສາວບິວຄືເກົ່າ ທາງຊ່ອງສາວບິວຄົນບ້ານປ່າເນາະ. ກໍສະບາຍດີໝູ່ເພື່ອນທຸກຄົນເນາະ ຫຼືວ່າຊິເປັນທາງຝັ່ງລາວ ຝັ່ງໄທ ຫຼືທາງຕ່າງປະເທດ ສາວບິວກໍຂໍກາບທັກທາຍສະບາຍດີເບິດສູ່ຄູ່ສູ່ຄົນເນາະພີ່ນ້ອງ. ກະຫຼັງຈາກມື້ວານນີ້ສາວບິວນະໄປຕະຫຼາດເນາະພີ່ນ້ອງ ຫຼືວ່າໄປເຊໂນຫັ້ນແຫຼະ ກະເຈົ້າຂອງໝູເພິ່ນຫັ້ນໃຫ້ສາວບິວນະຊື້ຜ້າແຍງມາອ້ອມຄອກໝູພີ່ນ້ອງ. ເວລາຝົນຕົກແລ້ວຍຸງມັນຢາກກັດໝູ ແລ້ວໝູສາວບິວນະມັນແພ້ເນາະພີ່ນ້ອງ ກໍເລີຍມັນເປັນຜື່ນຂຶ້ນເຕັມກະໂຕເນາະ. ເພິ່ນກໍເລີຍໃຫ້ສາວບິວນະໄປຊື້ເອົາຜ້າແຍງເນາະພີ່ນ້ອງ. ມື້ວານນີ້ເພິ່ນກໍຝາກເງິນມາໃຫ້ສາວບິວ 300 ຫຼຽນເນາະພີ່ນ້ອງ. ກໍຕ້ອງຂອບບຸນຂອບຄຸນເພິ່ນຫຼາຍໆເດີ ທີ່ເພິ່ນນະບໍ່ຢາກໃຫ້ໝູເພິ່ນເປັນຜື່ນຫັ້ນນະພີ່ນ້ອງເອີຍ. ເພິ່ນກໍເລີຍຝາກເງິນມາໃຫ້ສາວບິວນະ ເອົາໄປຊື້ຜ້າແຍງ ແລ້ວກໍເອົາໄວ້ໃຊ້ແດ່ພີ່ນ້ອງ. ກໍຕ້ອງຂອບບຸນຂອບຄຸນເພິ່ນຫຼາຍໆເນາະ ໃຫ້ເພິ່ນຈະເລີນໃນໜ້າທີ່ການງານຫັ້ນແຫຼະພີ່ນ້ອງ. ເຮັດສິ່ງໃດກໍຂໍໃຫ້ເພິ່ນໄດ້ສິ່ງນັ້ນ ສົມຄວາມເພິ່ນມຸ່ງມາດປາດຖະໜາເນາະພີ່ນ້ອງ. ບໍ່ວ່າຊິເປັນການເງິນການງານ ເພິ່ນກໍໃຫ້ເພິ່ນລຸລ່ວງເນາະພີ່ນ້ອງເນາະ. ສາວບິວກໍລ້ຽງໝູພີ່ນ້ອງ ກໍຕ້ອງຂອບບຸນຂອບຄຸນເພິ່ນຫຼາຍໆ ທີ່ເພິ່ນຊັບພອດທຸກຢ່າງພີ່ນ້ອງ. ບໍ່ວ່າຊິລ້ຽງເປັດລ້ຽງໄກ່ ຄືສາວບິວເວົ້າຫັ້ນແຫຼະພີ່ນ້ອງ ເພິ່ນກໍຊັບພອດລ້ຽງສັດສາວາສິ່ງເນາະ. ຕອນນີ້ສາວບິວກະໄປເອົາເງິນມາມື້ວານນີ້ພີ່ນ້ອງ ໄປເອົາເງິນມາຢູ່ເຊໂນ ຕະຫຼາດເຊໂນເນາະ. ສາວບິວກະເອົາເງິນເປັນເງິນກີບພີ່ນ້ອງ ເອົາເງິນກີບກະ 6 ລ້ານປາຍພີ່ນ້ອງ 300 ເນາະ. ນີ້ສາວບິວກະໄປເອົາເງິນມາເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ອັນນີ້ກະເປັນເງິນທີ່ສາວບິວນະຊິເອົາໄປຊື້ຜ້າແຍງ ແລ້ວກະມັນເຫຼືອ ສາວບິວກະຊິເກັບໄວ້ໃຊ້ພີ່ນ້ອງ. ກະຂອບບຸນຂອບຄຸນແຟນເພິ່ນຫຼາຍໆເນາະ ທີ່ເພິ່ນຊັບພອດການລ້ຽງສັດສາວາສິ່ງພີ່ນ້ອງ. ກະ 6 ລ້ານປາຍເນາະ ນີ້ກະໄປເອົາມາເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ກະຂອບບຸນຂອບຄຸນແຟນເພິ່ນຫຼາຍໆເດີ ທີ່ເພິ່ນຊັບພອດທຸກຢ່າງພີ່ນ້ອງ. ນີ້ເງິນທີ່ສາວບິວໄປເອົາມາ ກະຊິເອົາໄປຊື້ຜ້າແຍງແດ່ ແລ້ວກໍໄປໃຫ້ເພິ່ນຫຍິບເນາະພີ່ນ້ອງ ແລ້ວກໍຊິເອົາໄວ້ໃຊ້. ກະສາວບິວກະເງິນເອົາໄປໄວ້ໃຊ້ ກະບໍ່ໄດ້ເອົາໄປເຮັດຫຍັງດອກພີ່ນ້ອງ ກະຊິເອົາໄປໄວ້ຊື້ຫັ້ນຊື້ນີ້ຫັ້ນແຫຼະ ໄປຊື້ຢູ່ຊື້ກິນ ຊື້ໝາກພິກ ປາແດກ ແປ້ງນົວຫັ້ນແຫຼະພີ່ນ້ອງ. ຕາຍນີ້ ກະໄປເອົາມາເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ກະຂອບບຸນຂອບຄຸນເພິ່ນຫຼາຍໆເນາະ ທີ່ເພິ່ນຊັບພອດທຸກຢ່າງພີ່ນ້ອງ. ກະໄປເອົາມາແລ້ວກະຊິເອົາ ມື້ນີ້ກະຊິເຂົ້າເມືອງພີ່ນ້ອງ ເຂົ້າໄປຊື້ຜ້າແຍງມາໃຫ້ເພິ່ນຫຍິບຫັ້ນແຫຼະພີ່ນ້ອງເອີຍ. ຫຍິບເປັນສາມຊັ້ນບໍ່ ຫຼືສາມອີ່ສັງ ຕໍ່ໆກັນຫັ້ນແຫຼະ ຕໍ່ມັນໃຫຍ່ຫັ້ນແຫຼະພີ່ນ້ອງເອີຍ. ກະຊິໄປແທກເອົາ ແລ້ວກະຊິໃຫ້ເພິ່ນຫຍິບໃຫ້ພີ່ນ້ອງເອີຍ. ກະຕ້ອງຂອບບຸນຂອບຄຸນເພິ່ນຫຼາຍໆ. ໂອເຄພີ່ນ້ອງ ເວົ້າຫຼາຍ ສາວບິວກະຊິໄປເກືອ ແຕ່ວ່າຊິໄປເກືອອາຫານໝູຫັ້ນແຫຼະ ແລ້ວກະຊິລ້າງໃຫ້ ອາບນ້ຳໃຫ້ມັນຫັ້ນແຫຼະພີ່ນ້ອງ. ເພາະວ່າສາວບິວມື້ໜຶ່ງຊິອາບສອງເທື່ອພີ່ນ້ອງ ເຊົ້າກັບແລງເນາະພີ່ນ້ອງ. ຕອນແລງກະຕາເວັນຕົກດິນຈັ່ງຊິອາບໃຫ້ມັນອີກຫັ້ນນະ. ຢ້ານຄັນມັນບໍ່ແດດກະຊິອາບຕາເວັນຫັ້ນແຫຼະພີ່ນ້ອງ. ໂອເຄພີ່ນ້ອງ ດຽວສາວບິວກະຊິໄປໃຫ້ອາຫານໝູເລີຍເນາະ. ຜູ້ຄອກໝູກະຢູ່ພຸ້ນແຫຼະພີ່ນ້ອງ. ໄປ ໄປນຳກັນເລີຍເນາະ. ເປັດໄກ່ກະຫຼາຍເນາະພີ່ນ້ອງ. ກໍນ້ອງຍົວເຍຍ ຍົວເຍຍ ສາວບິວຫັ້ນຢ້ານມັນຕິດແດງ ສາວບິວກະເລີຍຂໍມາພາກເອົາເດີພີ່ນ້ອງເອີຍ. ເພາະວ່າສາວບິວຫັ້ນຢ້ານມັນຕິດແດງຫັ້ນແຫຼະທຸກຄົນເອີຍ. ເພາະວ່າເປັດໄກ່ມັນນ້ອງຍົວເຍຍ ຍົວເຍຍ ຍົວເຍຍຫຼາຍ ກະຢ້ານເພິ່ນຕິດລິຂະສິດອີກພີ່ນ້ອງເອີຍ. ກະສາວບິວກະໄປເອົາຫົວອາຫານເນາະພີ່ນ້ອງ ເພາະຫົວອາຫານນະຢູ່ບ້ານ ລົດເພິ່ນມາສົ່ງຫົວອາຫານນະເຂົ້າບໍ່ໄດ້ທຸກຄົນເອີຍ. ສາວບິວກະເລີຍເອົາໄວ້ຢູ່ບ້ານ ໃຫ້ເອົາລົດຈັກແກ່ອອກມາມື້ລະສອບສອງສອບເນາະພີ່ນ້ອງ. ໝູສາວບິວກະບໍ່ໄດ້ອາບນ້ຳພີ່ນ້ອງເອີຍ ກະຊິເປື້ອນໆແດ່ເດີພີ່ນ້ອງເອີຍ. ສາວບິວກະໃສ່ກະຖັງມາເກືອເພິ່ນຫັ້ນແຫຼະພີ່ນ້ອງເອີຍ. ໝູນ້ອຍກະແລ່ນລິບໆໆໆ ໝູນ້ອຍດຳພີ່ນ້ອງເອີຍ. ໝູລາດຫັ້ນແຫຼະພີ່ນ້ອງ. ຖ້າໝູພັນສາວບິວກະຊິຂັງມ້ຽນເນາະ. ເປັດໄກ່ສາວບິວຫຼາຍພີ່ນ້ອງ ນ້ອງຍົວເຍຍ ຍົວເຍຍ ສາວບິວກະເລີຍຢ້ານມັນຜິດ ຢ້ານຕິດແດງຫັ້ນນະພີ່ນ້ອງເອີຍ ກະເລີຍມາພາກສຽງເອົາເດີທຸກຄົນເອີຍ. ເພາະວ່າສາວບິວລາວຍັງບໍ່ໄດ້ເກືອໄກ່ເກືອເປັດອີ່ຫຍັງຫັ້ນແຫຼະພີ່ນ້ອງ. ຊິເອົາໃສ່ກະຖັງມາແບບນີ້ແຫຼະ ເອົາມາໃຫ້ມັນກິນເນາະພີ່ນ້ອງ. ຜູ້ເຈົ້າກະປີນເຂົ້າໄປເອົາອັນເຄາະ ຮາງມັນຫັ້ນແຫຼະພີ່ນ້ອງ ເອົາມາເຮັດຮາງໄມ້ເອົາພີ່ນ້ອງເອີຍ. ຄັນຊິຊື້ເພິ່ນກະ 1800 ຜູ້ຮາງໃຫຍ່ຫັ້ນນະພີ່ນ້ອງເອີຍ. ເດັກນ້ອຍອີ່ຫຍັງກະຫຼາຍໆ ເພິ່ນເອົາອອກມາເຜົາກ້າ ນ້ອງຍົວເຍຍ ຍົວເຍຍເນາະພີ່ນ້ອງ. ເພາະວ່ານາມັນຕິດກັນຫັ້ນແຫຼະ ເດັກນ້ອຍຫຼາຍ ລູກຫຼານເພິ່ນຫຼາຍອີ່ຫຼີເນາະພີ່ນ້ອງ. ເຕັມຕະກ້າທຸກຄົນເອີຍ. ແນມໄປກະມ່ວນນຳເຂົາ ເຂົາສອນເນາະ ສອນລູກຮວກທຸກຄົນເອີຍ. ເ ປັດໄກ່ ມັນກໍນອງຍົວໆຢູ່ ສາວບິວກໍເລີຍມາພາກເອົາພີ່ນ້ອງ ຢ້ານມັນຕິດແດງເນາະ. ຕອນນີ້ກໍເລີ່ມເກືອແລ້ວພີ່ນ້ອງ ຜູ້ ລຸກມາອຶກກະທຶກແລ້ວ ລຸກມາກິນນະ ຂະເຍືອນຊິຫຼາຍພີ່ນ້ອງ. ອັນນີ້ແຄ່ 10 ໂຕໄດ໋ນີ້ ເພາະວ່າສາວບິວນະຊິເອົາແມ່ພັນມາສອງໂຕພີ່ນ້ອງເອີຍ. ຟັງເບິ່ງກ່ອນເນາະ ຈັກຊິເປັນຈັ່ງໃດ. ເຈົ້າຂອງແມ່ພັນນີ້ແຫຼະ ເພິ່ນກະອັນນັ້ນເນາະພີ່ນ້ອງ. ໂຮຍໃຫ້ເປັດກິນນຳພີ່ນ້ອງ. ອັນນີ້ໝູຂ້ອຍ ໝູນ້ອຍ ເປັດອັນນີ້ສີດຫຼາຍໆ ທຸກຄົນເອີຍ. ນ້ຳໜອງເຂົາກໍບໍ່ ອີ່ພໍ່ເພິ່ນເຮັດອັນຄອກເປັດໃຫ້ ເພາະວ່າເປັດຫັ້ນໄປຂັງແລ້ວມັນອັນເປັນເປ້ຍຫັ້ນນະພີ່ນ້ອງ. ພໍ່ກໍເລີຍເຮັດໃຫ້ ເອົາມັນລົງມາ. ອັນນີ້ຍັງບໍ່ໄດ້ອາບນ້ຳເດ້ພີ່ນ້ອງເອີຍ. ສາວບິວກໍເລີຍອັນ ມັນຍັງເຊົ້າຫັ້ນນະ ຢ້ານປອດມັນຂຶ້ນ ຢ້ານມັນໄຂ້ ມັນບໍ່ສະບາຍ ກໍເລີຍບໍ່ໄດ້ອາບໃຫ້ແຕ່ເຊົ້າ. ກຳລັງກິນພີ່ນ້ອງ. ອັນນີ້ເຮົາກໍໄດ້ 2 ເດືອນປາຍພີ່ນ້ອງ. ວັນທີ 19 ນີ້ກໍ 3 ເດືອນເຕັມແລ້ວນີ້. ໝູ 2 ເດືອນປາຍທຸກຄົນ. FC ວ່ານ້ອຍຫຼືໃຫຍ່ ສາວບິວກໍບໍ່ຮູ້ວ່ານ້ອຍຫຼືໃຫຍ່ ເພາະວ່າເຫັນຄູ່ມື້ຫັ້ນນະພີ່ນ້ອງ. ກໍເອົາໃຫ້ກິນແບບຊີ້ແຫຼະພີ່ນ້ອງ. ມັນກໍຊິມີຊ່ວງໜຶ່ງຈ່ອຍພີ່ນ້ອງ ເພາະວ່າມັນຍືດຫາງເນາະ ມັນກໍຊິມາພີອີກທຸກຄົນ. ສາວບິວຫາຕົກໃຈເວລາໝູຈ່ອຍ ຄິດວ່າມັນເປັນຫຍັງ ເປັນຫຍັງພີ່ນ້ອງ. ຕອນນີ້ກິນຢູ່. ອັນນີ້ໝູ 2 ເດືອນປາຍພີ່ນ້ອງເອີຍ ກໍຊິປະມານນີ້ແຫຼະ. ກິນຫົວອາຫານເບິດເປັນຕື້ແລ້ວພີ່ນ້ອງ. ຫຼາຍເຕີບທຸກຄົນ ເບິດຫຼາຍເຕີບເນາະ. ຕອນນີ້ກໍກິນ ຍັງບໍ່ໄດ້ອາບນ້ຳໃຫ້ ຜູ້ໃດຊິສວຍໆ ຜູ້ໃດສາວບິວຈັ່ງຊິອາບນ້ຳໃຫ້ເພິ່ນພີ່ນ້ອງເອີຍ. ກິນແລ້ວກໍຊິມາກິນນ້ຳນີ້ ກອກນ້ຳກໍໄດ້ ຫຍ້ຳ ກິນນ້ຳ. ຄອກນີ້ຫ້າໂຕພີ່ນ້ອງ ໝູສາວບິວ 10 ໂຕເນາະ. ເພິ່ນກິນ ກິນນ້ຳ. ຜູ້ເຈົ້າເພິ່ນຫັ້ນໃຫ້ສາວບິວອັນນັ້ນພີ່ນ້ອງ ຜູ້ເຈົ້າໝູເພິ່ນໃຫ້ສາວບິວອັນກາງມຸ້ງ ຫຼືວ່າກາງແພແຍງໃຫ້ຫັ້ນແຫຼະ. ສາວບິວກໍຊິໄປຕະຫຼາດ ຫຼັງຈາກອັນເກືອໝູແລ້ວ ແລ້ວກໍລ້າງ ອາບນອກອາບນ້ຳມາແລ້ວ ແລ້ວກໍຊິໄປຕະຫຼາດພີ່ນ້ອງ. ຊິໄປຊື້ແພແຍງຂຽວຫັ້ນແຫຼະ ມາເຮັດ ມາໃຫ້ເພິ່ນຫຍິບ ແລ້ວກໍມາອັນນີ້ໃຫ້ພີ່ນ້ອງ ມາຂັງອ້ອມ ໃນເວລາຝົນຕົກລິນ ແລະ ຍຸງຫຼາຍໆ ພີ່ນ້ອງເອີຍ. ໝູຂ້ອຍມັນແພ້ ເວລາຍຸງກັດແລ້ວມັນຊິເປັນຜື່ນແດງໆເຕັມເນາະ. ກິນນ້ຳ ມັນໃຫຍ່ແລ້ວມັນກໍບໍ່ຄ່ອຍອັນນັ້ນປານໃດດອກພີ່ນ້ອງເອີຍ ກໍເບິດມື້ລະສອບຄືເກົ່າຫັ້ນແຫຼະ ມັນກິນກໍໄດ້ເນາະ. ສາວບິວກໍຍັງບໍ່ຮູ້ປານໃດເນາະພີ່ນ້ອງ ກໍຮຽນໄປເທື່ອລະໜ້ອຍນີ້ແຫຼະເນາະ. ເພາະວ່າຖ້າອີ່ຫຍັງເນາະພີ່ນ້ອງ ສາວບິວກໍ ຫຼາຍຄົນເພິ່ນກໍວ່າຫຼຸບເນາະ ກໍຫຼຸບ ກໍວ່າ ສາວບິວກໍບໍ່ຮູ້ດອກວ່າຫຼຸບຫຼືບໍ່ຫຼຸບພີ່ນ້ອງ ກໍຖ້າລຸ້ນບັດເອົາອອກພຸ້ນແຫຼະ. ປ່ອຍໃຫ້ເພິ່ນກິນກ່ອນພີ່ນ້ອງ ດຽວສາວບິວກໍຊິມາລ້າງໃຫ້ເພິ່ນທີຫຼັງເນາະ. ຕອນນີ້ເພິ່ນກຳລັງອິນກັບການກິນເນາະທຸກຄົນ. ໂອ້ ຍາດກັນອຶກກະທຶກ ເພື່ອຊິໄດ້ກິນ.